ສະບາຍດີກັນຍາມເຢັນເດີພໍ່ແມ່ພີ່ນ້ອງ ມາເຂົ້າຄົວນຳກັນ. ມື້ນີ້ກະຊິມາເຮັດອາຫານແລງ ຫຼືວ່າອາຫານເຢັນ. ມື້ນີ້ກະຊິເຮັດອ່ອມກະຕ່າຍເດີພີ່ນ້ອງ. ມື້ນີ້ຖ້າຫາກວ່າຜູ້ໃດເຫັນຄລິບນີ້ເນາະ ຖ້າຫາກວ່າຜູ້ໃດບໍ່ກິນກະຕົງກະຕ່າຍ ກະຂໍໂທດຂໍອະໄພເດີພີ່ນ້ອງ ເພາະວ່າມັນກະເປັນອາຫານວ່າຊັ້ນຊະເນາະ. ບາງຄົນກະອາດຈະເວົ້າວ່າ ເປັນຫຍັງຕ້ອງກິນກະຕ່າຍຈັ່ງຊີ້ນະພີ່ນ້ອງ ເພາະວ່າຄົນທາງນີ້ເຂົາເຈົ້າກະກິນວ່າຊັ້ນຊະເນາະ. ສ່ວນຫຼາຍຂ້ອຍເຮັດກັບເຂົ້າກັບນ້ຳນີ້ ຂ້ອຍກະຈະບໍ່ໄດ້ເຮັດອອກສະຕາຍແບບອ່ອມບ້ານເຮົາຈັກເທື່ອ ສ່ວນຫຼາຍກະມີແຕ່ຍ່າເຮັດໃຫ້ກິນວ່າຊັ້ນຊະເນາະ. ມື້ນີ້ຂ້ອຍກະເລີຍແບບວ່າ ຊິມາເຮັດອ່ອມກະຕ່າຍ ລະກະຊິເຮັດໄວ້ກິນແລງແດ່ ລະກະຊິເຮັດໃສ່ຊ່ອງຕູ້ອັນແຊ່ຟຣິດໄວ້ພີ່ນ້ອງ ໃສ່ຕູ້ແຊ່ແຂງໄວ້ວ່າຊັ້ນຊະເນາະ. ໄດ້ມາຫຼາຍມື້ແລ້ວລະ ໄດ້ມາປະມານ 3-4 ມື້ແລ້ວ ແຕ່ວ່າກະເອົາໄວ້ຕູ້ເຢັນຫັ້ນ ແຕ່ວ່າກະຊິເຮັດຫຼາຍມື້ລະກະບໍ່ໄດ້ເຮັດວ່າຊັ້ນຊະເນາະ. ມື້ນີ້ມີເວລາກະເລີຍແບບວ່າຊິມາເຮັດ. ມື້ນີ້ໄດ້ມາແລ້ວຂ້ອຍກະເອົາມາຫັ່ນ ຂ້ອຍບໍ່ທັນໄດ້ລ້າງເດີພີ່ນ້ອງ ເພາະວ່າບາງຄົນກະຊິແບບວ່າລ້າງກ່ອນລະຄ່ອຍມາຫັ່ນ ແຕ່ວ່າຂ້ອຍນີ້ຫັ່ນແລ້ວຂ້ອຍຈັ່ງຊິໄປລ້າງພີ່ນ້ອງ. ໂຕໜຶ່ງກະບໍ່ແພງເດ້ ໂຕໜຶ່ງກະປະມານ 300 ກວ່າບາດວ່າຊັ້ນຊະເນາະ. ແລ້ວແຕ່ວ່ານ້ຳໜັກຂອງມັນ ນ້ຳໜັກອ່າວຫຼາຍໂຕໃຫຍ່ກະຄ່ອນຂ້າງຈະແພງ ແຕ່ວ່າສ່ວນຫຼາຍມັນກະຢູ່ປະມານ 9 ຢູໂຣ 10 ຢູໂຣ ປະມານນີ້ວ່າຊັ້ນຊະ. ມື້ນີ້ຂ້ອຍກະຈະບໍ່ເຮັດຕອນນ້ອຍປານໃດເດີພີ່ນ້ອງ ມື້ນີ້ກະຈະເຮັດອ່ອມອອກສະຕາຍລາວໆບ້ານເຮົາ ໃສ່ປາຫຼົງປາຫຼ້າ ໃສ່ນ້ຳປົງນ້ຳປາ ໃສ່ຜົງນົວ ໃສ່ຂະໜໍ ປະມານນັ້ນ. ອັນນີ້ກະຈະເປັນຕັບມັນເດີ ຕັບນີ້ເຂົາເຈົ້າກະຈະແຍກອອກມາເດ້ ແຕ່ວ່າເຂົາເຈົ້າກະເອົາອັນໃສ່ພື້ນທ້ອງຫັ້ນແຫຼະພີ່ນ້ອງ ແຕ່ວ່າເຂົາເຈົ້າກະຈະແຍກໃສ່ຖົງໃຫ້ວ່າຊັ້ນຊະ. ຕອນແລກກະວ່າຈະບໍ່ເອົາເດ້ຫົວມັນນີ້ກໍ ແຕ່ວ່າກະເອົາໃສ່ ແຕ່ວ່າກະບໍ່ກິນດອກວ່າຊັ້ນຊະເນາະ ເພາະວ່າເວລາຍ່າຂ້ອຍເຮັດເພິ່ນກະເອົາໃສ່ ແຕ່ວ່າເພິ່ນກະບໍ່ກິນຈັ່ງຊີ້ນະ. ແລ້ວມື້ນີ້ຂ້ອຍກະເລີຍເຮັດຕາມເພິ່ນພີ່ນ້ອງ ຂ້ອຍກະເລີຍແບບວ່າເອົາບໍ່ຖິ້ມວ່າຊັ້ນຊະ. ມື້ນີ້ຫຼັງຈາກຫັ່ນແລ້ວລຽບຮ້ອຍ ຂ້ອຍກະຈະມາລ້າງເດີ. ລ້າງນີ້ກະຈະລ້າງຄ່ອນຂ້າງສະອາດແດ່ລະ ແຕ່ວ່າກະອັນຊື້ມາຈາກຊູເປີມາເກັດ ມັນກະຄ່ອນຂ້າງຈະສະອາດເດ້ພີ່ນ້ອງ ເປັນພວກນົງພວກເນື້ອ ອັນຊູເປີມາເກັດແຖວທາງນີ້ມັນບໍ່ໄດ້ເປື້ອນຫັ້ນນະພີ່ນ້ອງ. ສ່ວນຫຼາຍເຂົາເຈົ້າເອົາມາແລ້ວເຂົາເຈົ້າກະບໍ່ລ້າງເດ້ ບາງບ້ານເຂົາເຈົ້າກະບໍ່ລ້າງ ເຂົາເຈົ້າກະທອດເລີຍວ່າຊັ້ນຊະເນາະ. ອັນນີ້ກະຈະເປັນຮາກຜັກຊີເດີພີ່ນ້ອງ ຮາກຜັກຊີ ລະກະກະທຽມ ລະກະພິກແດງ ຂ້ອຍກະຈະມາຕຳມາໂຂກໃຫ້ມັນແຫຼກແບບນີ້ເລີຍ. ດີໃຈພີ່ນ້ອງເອີຍ ຜົວສັ່ງຄົກມາໃຫ້ແລ້ວ ຄົກຫີນ ຜົວສັ່ງມາໃຫ້ແລ້ວ ວັນສຸກຂອງກະຈະມາ ລະກະເປັນໝໍ້ທີ່ວ່າໜຶ້ງເຂົ້າໜຽວ ຜົວສັ່ງໃຫ້ລຽບຮ້ອຍ ກະຊິໄດ້ຕຳແຈ່ວຕຳນັ້ນກະຄ່ອນຂ້າງສະບາຍແດ່. ເວລາຕຳຫັ້ນຕຳນີ້ເລັກໆນ້ອຍໆ ກະເອົາແຕ່ຄົກໃຫຍ່ມາ ລຳຄານ ລຳຄານເວລາບາດມັນລ້າງວ່າຊັ້ນຊະເນາະ ມັນເປື້ອນແບບເປື້ອນແຄ່ກົ້ນຫັ້ນນະພີ່ນ້ອງ. ຜົວກະເລີຍສັ່ງມາໃຫ້ ປະມານ ລາຄາກະປະມານ 30 ກວ່າຢູໂຣນີ້ລະ ແຕ່ວ່າກະຄ່ອນຂ້າງຈະໃຫຍ່ແດ່ໜ້ອຍໜຶ່ງເດ້ພີ່ນ້ອງ. ແລ້ວຫຼັງຈາກທີ່ວ່າຂ້ອຍຕຳກະທຽມ ຮາກຜັກຊີ ຫຼືວ່າພິກແດງສົດແລ້ວລຽບຮ້ອຍເນາະ ຂ້ອຍກະຈະມາຜັດໃສ່ນ້ຳມັນແບບນີ້ເລີຍພີ່ນ້ອງ. ຜັດຈົນໄປມັນເຫຼືອງມັນຫອມພຸ້ນແຫຼະ ແລ້ວກະເອົາເນື້ອກະຕ່າຍລົງໄປ. ກະຕັ້ງແຕ່ວ່າມາຢູ່ສະເປນນີ້ 8 ປີ ຂ້ອຍກະບໍ່ເຄີຍເຮັດກິນຈັກເທື່ອພີ່ນ້ອງເອີຍ. ເພາະວ່າຫຍັງ ອັນຂ້ອຍກະບໍ່ຮູ້ວ່າຈະເອົາມາເຮັດແບບໃດວ່າຊັ້ນຊະ. ຄິດໄປຄິດມາ ກະເອົາມາລອງເຮັດອ່ອມກິນ ແຕ່ວ່າສ່ວນຫຼາຍຍ່າຂ້ອຍເຮັດເນາະ ເພິ່ນກະຈະເຮັດອອກສະຕາຍເພິ່ນ ໃສ່ວົງໃສ່ວາຍ ໃສ່ອັນວາຍຂາວ ຫຼືວ່າເພິ່ນຈະໃສ່ແບບວ່າແຄລົງແຄຣອດຫັ້ນນະພີ່ນ້ອງ. ຈະເຮັດອ່ອມ ແຕ່ວ່າອ່ອມສະຕາຍສະເປນວ່າຊັ້ນຊະເນາະ ຈະບໍ່ມີພວກປາຫຼົງປາຫຼ້າ ແປ້ງໜອກແປ້ງນົວ ຈະບໍ່ມີວ່າຊັ້ນຊະ. ແຕ່ວ່າມື້ນີ້ຂ້ອຍກະຈະເຮັດອອກແບບສະຕາຍລາວໆບ້ານເຮົາເດີພີ່ນ້ອງ. ຂ້ອຍກະຈະປຸງລົດຊາດດ້ວຍແປ້ງນົວ ຂະໜໍ ແລ້ວອັນນີ້ກະເປັນປາແດກຕົ້ມເດີພີ່ນ້ອງ. ປາແດກຕົ້ມກະເອົາມາແຕ່ບ້ານພຸ້ນລະ ດົນເຕີບແລ້ວ ຂ້ອຍກະໃສ່ຕູ້ແຊ່ແຂງໄວ້. ຍາມເຮົາຢາກກິນເຮົາກະເອົາອອກມາວ່າຊັ້ນຊະເນາະ ເອົາອອກມາເທື່ອລະຄົງເທື່ອລະຂວດ ກະສະຕາຍນີ້ໄດ໋ພີ່ນ້ອງ. ແລ້ວມື້ນີ້ເດີ ສັງເກດເວລາຂ້ອຍເຮັດ ຂ້ອຍຈະບໍ່ໄດ້ມີເກືອ ເພາະຫຍັງ ເກືອໝົດ. ແຕ່ວ່າຂ້ອຍກະມື້ອື່ນຊິໄປຊື້ ແລ້ວກະຈະມາໃສ່ທີຫຼັງເອົາວ່າຊັ້ນຊະ. ແລ້ວກະຈະໃສ່ນ້ຳປາລົງໄປ. ຫຼັງຈາກນັ້ນກະຊິອ່ອມມັນໄວ້ຫັ້ນລະພີ່ນ້ອງ ປິດຝາໝໍ້ອ່ອມມັນໄວ້. ຂ້ອຍກະຈະມາຕຳເຂົ້າເບືອ ຖ້າເປັນພາສາອີສານຂ້ອຍມັກຟັງເຂົາເຈົ້າເວົ້າເນາະ ເຂົ້າເບຍຈັ່ງຊີ້ແໝ. ຂ້ອຍກະຈະມາຕຳເຂົ້າເບືອໃສ່ນຳເດີມື້ນີ້ເດີ. ຕຳແຫຼກແລ້ວຂ້ອຍກະຈະເອົານ້ຳເທໃສ່ ແລ້ວກະຈະເອົາໄປຕັກໃສ່ໝໍ້ພີ່ນ້ອງ. ມື້ນີ້ສີສັນໜ້າຕາໜ້າໂອເຄເດ້ ໂອເຄ ແລ້ວກະແຊບ ຫອມຫ່ວຍໆ ເວລາຂ້ອຍຜັດ. ອັນຖ້າເປັນພວກອັນເຮັດອ່ອມເຮັດແອມນີ້ນະພີ່ນ້ອງ ເປັນພວກເນື້ອຊົງເນື້ອສັດເນາະ ຖ້າບໍ່ຢາກໃຫ້ມັນຄາວວ່າຊັ້ນຊະ ກະຜັດຄືຂ້ອຍຜັດນີ້ລະ. ແຕ່ວ່າມື້ນີ້ກະບໍ່ມີໃບຂີ້ຫູດເດີ ມີຢູ່ໃບຂີ້ຫູດກະໄດ້ ຢູ່ຕູ້ແຊ່ແຂງ ບໍ່ໄດ້ເອົາອອກມາ. ແຕ່ວ່າມື້ນີ້ກະຈະໃສ່ເຫັດລົງໄປນຳເດ້. ອັນຕອນແລກກະວ່າຊິໃສ່ບຣອກໂຄລີ ຄິດໄປຄິດມາ ມັນກະຊິບໍ່ເຂົ້າກັນວ່າຊັ້ນຊະເນາະ ກະໃສ່ເຫັດລົງໄປ. ຫຼັງຈາກນັ້ນກະຈະປິດຝາໝໍ້ ປິດຝາໝໍ້ ຂ້ອຍຕົ້ມປະມານ 30 ນາທີເດີພີ່ນ້ອງ. ເນື້ອກະບໍ່ຄ່ອຍເປື່ອຍປານໃດເດ້ ເນື້ອກະຕ່າຍນີ້ຄ່ອນຂ້າງຈະຫຍາບວ່າຊັ້ນຊະ. ຫຼັງຈາກນັ້ນກະຈະເອົາອັນນີ້ເປັນຜັກໂຫມຫັ້ນແຫຼະພີ່ນ້ອງ ເຫຼືອໄວ້ ຫຼັງຈາກທີ່ແບບວ່າອັນ ແບ່ງໄວ້ຫຼັງຈາກທີ່ຂ້ອຍແກງໜໍ່ໄມ້ວ່າຊັ້ນຊະເນາະ. ມື້ອື່ນນີ້ກະຈະໄປຊື້ຜັກມາເພີ່ມ ແລ້ວກະຈະມາໃສ່ທີຫຼັງ ແລ້ວກະຈະໂລຍໜ້າດ້ວຍຜັກຊີ ຫຼືວ່າຫອມປ້ອມ. ແຄ່ນີ້ກະແຊບລະເດີພີ່ນ້ອງ ກົມກ່ອມ ແລ້ວກະແຊບຍ້ອນຫຍັງ? ຍ້ອນວ່າເຮົາໃສ່ເຂົ້າເບືອ. ຖ້າຫາກວ່າເຮົາບໍ່ໄດ້ໃສ່ເຂົ້າເບືອນີ້ ມັນກໍບໍ່ໄດ້ເປັນແບບນີ້ໃດ ນ້ຳມັນກໍຈະບໍ່ໄດ້ເປັນເຂັ້ມຂຸ້ນແບບນີ້. ແຕ່ຖ້າຫາກວ່າຢາກໃຫ້ນ້ຳແບບວ່ານ້ຳອ່ອມ ນ້ຳແກງຂອງເຮົາຫັ້ນນະ ເຂັ້ມຂຸ້ນ ກໍສາມາດໃສ່ແປ້ງໄດ້ເດີພີ່ນ້ອງ ເປັນພວກແປ້ງເຂົ້າຈ້າວ ແປ້ງແບບວ່າແປ້ງເຂົ້າໂພດຈັ່ງຊີ້ນະ ກໍສາມາດໃສ່ໄດ້. ເພາະວ່າຍ່າຂ້ອຍນີ້ເວລາເພິ່ນເຮັດກັບເຂົ້າກັບນ້ຳເປັນພວກອ່ອມຈັ່ງຊີ້ນະ ເພິ່ນຈະໃສ່ເດ້ ໃສ່ແປ້ງ ເພື່ອວ່າໃຫ້ມັນເຂັ້ມຂຸ້ນ ໃຫ້ມັນແບບ ບໍ່ໃຫ້ນ້ຳມັນເປັນແບບເປັນເຈວເຫຼວຫັ້ນນະພີ່ນ້ອງ. ນີ້ແຫຼະ ອັນນີ້ກໍເປັນໜ້າຕາອ່ອມກະຕ່າຍຂອງຂ້ອຍເດີ. ຜູ້ໃດຢາກກິນກໍມາກິນນຳກັນເດີພີ່ນ້ອງ. ຢ່າລືມໜຶ້ງເຂົ້າໜຽວມານຳເດີ. ມາເດີ ມາກິນນຳກັນ.